ເອົາລຸ້ນເບິ່ງເນາະພີ່ນ້ອງເນາະ ຊິເປັນຂອງໃຜພີ່ນ້ອງເອີຍ. ໄປ ສະແດງວ່າມີຕົວນັ້ນແຫຼະ ມັນຊິງານເຮົາໄວ້ເນາະ ພໍ່ຊ່າງຫຼວງເນາະ. ນີ້ເປັນຫຍັງເນາະ? ໄດ້ຍິນແຕ່ວ່າຍາວນະ. ກໍຈັກວ່າຊິມີກໍຈັກແຫຼະ. ໂອ້ ວ່າແນວນີ້ກໍຈັບກ້ອງໃຫ້ຄັກເລີຍນີ້. ເພິ່ນວ່າພໍ່ລັດ ເພິ່ນເຄີຍຊື້ກະຕອກກະຕິກໃຫ້ນ້ອງນ້ອຍ ແລ້ວອັນນີ້ກໍຂອງເພິ່ນແຫຼະ ເພິ່ນວ່າ ນ້ອງນ້ອຍວ່າຊັ້ນນະ. ມອບໃຫ້ທາງນ້ອງນ້ອຍ ພໍໄດ້ ໂອ້ຍ ຊື້ ດີໃຈເດ້ ເນາະ. ຮະ ມອບໃຫ້ນ້ອງນ້ອຍ ມອບໃຫ້ບ່າວຕ້າ ເອົາ ໃຫ້ບ່າວຕ້າເຕີມນ້ຳມຸກນ້ຳມັນ ພໍ່ເພິ່ນວ່າ. ເອົາແມ່ບ່າວຕ້າ. ເຈົ້າ ໂອ້ ຢ່າເຂົ້າໃຈຜິດເດີພີ່ນ້ອງເອີຍເນາະ ບ່າວນິວວ່າມອບໃຫ້ນ້ອງນ້ອຍ ມອບໃຫ້ບ່າວຕ້າ. ເອົາຊັ້ນເນາະ ນີ້ກະບ່າວນິວໃຫ້ເຕີມນ້ຳມັນ. ໂດຍ ໂອ້ ພໍດີທາງພໍ່ ພໍ່ລັດ ພໍ່ລັດ. ອໍ ຂອບໃຈເນາະ ໂດຍ ຂອບບຸນຂອບຄຸນທາງພໍ່ລັດເພິ່ນຫຼາຍໆເດີເນາະ ທີ່ໃຫ້ເງິນເຮັງ ຖ້າວ່າຖືກເລກກໍໄດ້ ກໍຂໍໃຫ້ພໍ່ຖືກລາງວັນໃຫຍ່ໆ ບາດນີ້ເນາະ ຖືກເລກຫົກໂຕ ຖືກລາງວັນທີໜຶ່ງ ໂດຍ ຂໍໃຫ້ເຮັງເລື້ອຍໆເນາະ. ຂໍຂອບມຸກຂອບໃຈ ຂອບບຸນຂອບຄຸນຫຼາຍໆ ຂໍໃຫ້ຢູ່ດີມີແຮງ ລ່ຳລວຍເງິນທອງເດີ. ລາວເດົາຖືກໝົດໄດ໋ນະ ລາວເດົາໝົດໄດ໋ ບ່າວຕ້າໄດ໋. ຄັນວ່າໝໍດູໝໍເດົາກໍສຸດຢູ່ແຕ່ກັບບ່າວຕ້ານະ. ພໍ່ຊ່າງຫາມໄມ້ໄປຕາກອັນແດດພີ່ນ້ອງເອີຍ ພໍ່ຊ່າງຫຼວງ. ໂດຍ ງາມສຸດເຮືອນນາງນ້ອຍ. ງາມເບິດ ງາມກວ່າໝູ່ແຖວນີ້ເນາະ. ເຮືອນສາວໂສດ ມີແຕ່ຮັບ ແນ່ ມີແຕ່ຮັບ ໂສດຢູ່ບໍ່? ເຄີຍແລ້ວບັດນີ້. ເອົາ ພີ່ນ້ອງເອີຍ ທັກທາຍສະບາຍດີເດີພີ່ນ້ອງເອີຍເນາະ ທັກທາຍສະບາຍດີຢູ່ເຮືອນຢູ່ຊານນ້ອງນ້ອຍ ພີ່ນ້ອງເອີຍ. ເອົາດີບໍ່ນ້ອຍ. ມື້ນີ້ກໍມີຂ່າວດີມາພີ່ນ້ອງເອີຍເນາະ ຂ່າວດີມາຈຳນວນເງິນ 500 ບາດພີ່ນ້ອງເອີຍເນາະ. ກິນບໍ່ນ້ອຍ ຂະໜົມນ້ອຍ? ກິນ. ເອົາໄໝ? ທານແຕ່ນ້ອຍເນາະ. ກິນນະ ກິນນະ ເມືອແຫຼະ. ໃຊ່ວ່າຊິຊວນເຮົາໄປແລ້ວ ຄືແຕກໂຄບໄປແລ້ວພຸ້ນ. ນີ້ແຫຼະພີ່ນ້ອງເອີຍເນາະ ມີເງິນຢູ່ຈຳນວນ 500 ບາດພີ່ນ້ອງເອີຍເນາະ. ສະບາຍດີເດີ. ບໍ່ຫຼາຍ ເອົາອັນດຽວ. ສະບາຍດີເດີ. ໂດຍ. ເອົາອັນດຽວບໍ່? ເອົາອັນດຽວ. ເອົາບໍ່? ພໍແລ້ວ ພໍໄດ້ກິນຫັ້ນນະ. ທໍລະມານຢູ່ເນາະ. ຢາກຢູ່ ແຕ່ມັນກິນບໍ່ໄດ້ເນາະ. ແມ່ນ. ເພາະວ່າມາແຕ່ວັດ. ເອີຍ ກະບາດ ປານ ຍັງຫັ້ນນະ ບິ ຮະ? ນ້ອງນ້ອຍບອກວ່າເອົາມາແຕ່ວັດວ່າ ຊື້ສົບລະ 10 20 ພັນ ໄປໃສ່ບາດແລ້ວ ອັນ ພໍນຳຍາຄູ. ເອົາເມື່ອຍເອົາບໍ່? ເດ້ ກິນນຳໜ້ອຍ. ໂດຍ ໂດຍ. ຂອບໃຈ. ເມືອແຫຼະ. ແມ່ນເດ້ ບໍ່ມີວຽກ ໄປສະຫວັນຕໍ່. ສ່ຳຊິວິ່ງເນາະ. ໄປດີເດີ. ໂດຍ ໂດຍ ເດີນທາງປອດໄພເນາະ. ໂດຍ ເອົາກ່ອນເດີ. ໂອເຄ ບ່າວຕ້າຈວດຈ້າລີ ບ່າວຕ້າເນາະ. ສາມເນາະ. ຕໍ່ ສຸດໆນະ. ຕອນນີ້ບໍ່ຈຳນັ້ນ ໂອ້ ມັນເຢັນເດ້. ໂດຍ ປະຈຳກົກໄມ້ແຫຼະ ໃຜຢາກມາເບິ່ງໝໍເບິ່ງຍາມກໍມາເບິ່ງເດີ. ຄືຢູ່ໄດ້ເດ້ ຄືຢູ່ໄດ້ເນາະ. ໂອ້ ນ້ຳມັນຫຼາຍຢູ່ ຈວດນ້ຳມັນນີ້. ເສຍທີ່ແຕ່ຢາງບີ. ເອົາລຸ້ນເບິ່ງເນາະພີ່ນ້ອງເນາະ ຊິເປັນຂອງໃຜພີ່ນ້ອງເອີຍ. ໄປ ໂອເຄ ເດີນທາງປອດໄພບໍ່ບີ. ເອົາ ໂດຍ ໂດຍ ສະບາຍດີເດີສາວແພງ. ໂດຍ ສະບາຍດີ. ໂດຍ ນ້ອຍ ສະບາຍດີເດີ. ໂອ້ ປອດໄພ. ຢາກປ່ຽນຢູ່ບໍ່? ນັ້ນແຫຼະ. ກໍຢາກຢູ່ ຢາກຢູ່. ເອົາເງິນໃສ່ນ້ຳມັນໃຫ້ກຸ້ມກ່ອນເນາະ. ເກີບມາຢູ່ໃສວະ? ແຊບໆ. ໃຜເຮັດກິນແຊບ? ເກີບມາຢູ່ໃສນ້ອຍ? ນີ້ໆ ໃຜໃສ່ມາ? ບໍ່ມີ. ເຈົ້າຫັ້ນໃສ່ເກີບອ້າຍ ຕອນເຈົ້າຖອດເກີບເຈົ້າຢູ່ເບື້ອງນະຫັ້ນນະ ແຮ່ງເຫັນ. ເວົ້າໄປ ເວົ້າໄປ. ປີໜ້າມັນກ່ອນ ຂຸດເຫັດປວກ ນ້ອງນ້ອຍ. ໂດຍ. ຕົກລົງຊິເຮັດໄດ້ກິນນະ? ໂອ້ ໃຫ້ບ່າວຍາວແກງ. ຄົນລະສອງ ຊິເອົາເຫັດປວກ ບັດແລ້ວຂໍກິນກໍບໍ່ໃຫ້ກິນ. ໂດຍ ໂດຍ ສະບາຍດີເດີ. ປະທານຍາວ ເອົາມາເລີຍລົດນະ ໄດ້ແຫຼະ. ເຮົາວ່າຊິມາກວດລົດເຈົ້າມື້ນີ້ຫັ້ນ ພາກັນເວົ້າກັບນ້ອງນິວ. ໂດຍ. ເອົ້າ ລາວຄືບໍ່ຂີ່ວະ ເອົາວ່າ. ອີຫຍັງນີ້ອ້າຍ? ໄດ້ນັ້ນນະ ວາລີນກໍປ່ຽນແຫຼະ ແອລກໍຮໍ. ຢ້ານແຕ່ຖ້ວງ ເອີຍ ວ່າ ເປັນຈັ່ງໃດ? ລົດໃໝ່ນະ. ໂອ້ ແມ່ນແຂງ ເພິ່ນເອົາມາ ມັນເປືອງນ້ຳມັນ. ເປືອງນ້ຳມັນບໍ່? ໃສ່ກະແຈແລ້ວກໍ ເປືອງຢູ່ ກິນຫຼາຍກວ່າກັນຢູ່. ອະຫຍັງ? ນ້ຳມັນ. ຄືລຸ້ນນີ້ນີ້ ປະມານຈັກລິດຊັ້ນນິວ? ຫຶ? ຕໍ່ຫຼັກ ໄດ້ຢູ່ທີ່ 10 ປະມານ 30 ປາຍຫຼັກຕໍ່ລິດນີ້ແຫຼະ. ໂອ້ຍ ຊິວໆເລີຍ. ໂດຍ. ສຳລັບລົດຈັກດອກເນາະ. ໂດຍ. ປຽບທຽບກັບລົດໃຫຍ່ ບໍ່ ແຕ່ມັນກໍກິນເລື່ອງຢູ່ກັບໝົດ. ໂດຍ. ບັດນີ້ 39 ຫຼັກຕໍ່ລິດຕິບໍ່? ປະມານນີ້ແຫຼະ. ບັດນີ້ມາທຽບກັບໂຕນີ້ບັດນີ້ ໝໍນີ້ນີ້ເປັນກໍວ່າ 40 ພຸ້ນແຫຼະເນາະ ຕໍ່ລິດ. ແຕ່ວ່າຖາມເລື່ອງປະລິມານກັບໝໍນັ້ນມັນຫຼາຍກວ່າເດ້. ແມ່ນ. ຖັງມັນໃຫຍ່ ແຕ່ ວ່າໝໍນີ້ກິນກວ່າຢູ່. ໄປປຽບທຽບ ໂອ້ ໂຕນີ້ກໍເຕັມຖັງ ໂຕນີ້ກໍເຕັມຖັງ. ແມ່ນ ມັນບໍ່ໄດ້ ລາຄາເດ້. ໝໍນີ້ຂຶ້ນໄປເຊໂປນນີ້ເຕັມຖັງນີ້ ຮອດບ້ານດົງພຸ້ນ ເຂົາຄິດ ອັນນັ້ນນະ ຄລິກນີ້ເຕີມ. ເອົາແຕ່ລົດເວັບໄທ ບ່າວຫວຽດກັບອັນບ່າວສາລີ ຂຶ້ນໄປຕັງຫວາຍລຳຖ້ວຍບ້ານນ້ອງຜູ້ຊອງຕອນນະ ຂຶ້ນໄປ ກັບມາໄດ້ເຕີມອີກ ລົດຊຸມຂ້ອຍຍັງບໍ່ໄດ້ເຕີມ. ເວັບໄທ ເປືອງກັນໄດ໋ ເວັບໄທນີ້ ເປືອງຄືກັນ ເປືອງຄືກັນ ໝໍນັ້ນ ເວັບໄທນີ້ ພວກກະວິວເນາະ. ຫາກສູ້ໝໍນີ້ບໍ່ໄດ້ນະ ໝໍນີ້ປະຢັດແຮງ. ປະຢັດຢູ່ ແຕ່ວ່າຂີ່ 80 ນີ້ຊິວໆເລີຍ. ລືມເລີຍແຫຼະ ລືມຄາວເລີຍ. ຈຳຄືອັນແບບວ່າ ແລ່ນເມືອນຳເຮົາບໍ່? ບໍ່ບາບລົງຢູ່ ລົງໄວຢູ່ ລົງໄວຢູ່. ເອົາເລື່ອງຢູ່ໝໍນີ້. ອັນນີ້ນະ ຄັນເຈົ້າຢາກປ່ຽນ ເຈົ້າບໍ່ປ່ຽນໝົດໂຄມມັນເດີ ປ່ຽນແຕ່ແກ້ວມັນ ປ່ຽນແຕ່ເນາະ ປ່ຽນແຕ່ນີ້ ມັນຕາກແດດຫຼາຍບໍ່? ແມ່ນ. ປ່ຽນແຕ່ນີ້ 600 ບາດນີ້. ຕາກແດດຫຼາຍຈົນໜ່າຍພີ່ນ້ອງເນາະ. ຕາກແດດຕາກຝົນນີ້ແຫຼະ. ກັບມາລະປີນີ້ແຫຼະ. ສະແດງວ່າເຈົ້ານີ້ຊິຊື້ກ່ອນເຮົາຢູ່ເນາະ ລົດເຈົ້າຈັກປີ? ກ່ອນແລ້ວເນາະ ເຮົາ 3 ປີ ປີປາຍແລ້ວຈ້ະ. ວ່າ ດາວເດ້. ດາວບໍ່? ເບິດຕິ. ນຳອວຍມາເບິ່ງທາງພີ້ກ່ອນພີ່ນ້ອງເອີຍ. ຕັດຫຍັງມານີ້ພໍ່? ເສົາ ເສົາດັງເພິ່ນ ຮອງຫົວເສົາ. ເພື່ອຊິແລ້ວເນາະ ອັນໜຶ່ງເນາະ. ເຈົ້າຕ້ອງຫາຊື້ນະມາໂລດ ຜູ້ຊ່າງເອີຍ ລຸ້ນລະດັບ ລຸ້ນອັນຫຍັງກ້ອນແບັດນະ ເພື່ອງານໜ້າເລີຍ. ຈັກແຫຼະ ຜູ້ຊ່າງ ຊື້ຢູ່ແຕ່ວ່າມັນກຽດຕໍ່ແລ້ວມັນ ແນວມັນມີຕົວນັ້ນແຫຼະ ມັນຊິງານເຮົາໄວ້ເນາະ ພໍ່ຊ່າງຫຼວງເນາະ. ຄົນລະມຸມເດ້ພຸ້ນ. ດຽວເອົາເງິນໃຫ້ຄ່ານ້ຳມັນກ່ອນ. ເອົາບໍ່ ດຽວຊິເອົາ ມີເງິນເດີມາ. ໃຜຊິໄດ້ເງິນໃສ່ນ້ຳມັນນະ? ເອົາ ເອົາ ແລ້ວກໍໄປ ເອົາ ບໍ່ໄດ້ວ່າຈັ່ງ ໃຜໄດ້ເງິນໃສ່ຄ່ານ້ຳມັນ? ຈັບໃຫ້ອ້າຍແດ່. ອໍ ເອົາໃຫ້ນີ້ແຫຼະເນາະ. 500 ບາດ. ເງິນຫຍັງເນາະ? ເງິນໃສ່ນ້ຳມັນລົດເພິ່ນວ່າ. ໃຜນະ? ທາງພໍ່ລັດ. ອໍ ເພິ່ນຢູ່ທາງໄທ. ເງິນເຮງເພິ່ນ. ເພິ່ນຖືກເລກບໍ່? ເພິ່ນຖືກເລກ. ເຮົາບໍ່ມີບໍ່? ຈັ່ງວ່າ ຈັ່ງວ່າ ໄດ້ຍິນ ແຕ່ວ່າມີຈັກເນາະ. ໄດ້ຍິນແຕ່ວ່າຍາວນະ. ກໍຈັກວ່າຊິມີກໍຈັກແຫຼະ. ເອົ້າ. ໂອ້ ວ່າແນວນີ້ກໍຈັບກ້ອງໃຫ້ຄັກເລີຍນີ້. ເພິ່ນວ່າພໍ່ລັດ ເພິ່ນເຄີຍຊື້ກະຕອກກະຕິກໃຫ້ນ້ອງນ້ອຍ ແລ້ວອັນນີ້ນະກໍຂອງເພິ່ນແຫຼະ ເພິ່ນວ່າ. ໂອ້. ເອົາ ຊັ້ນເນາະ ມີແຕ່ໃຫ້ອ້າຍເພິ່ນຂອບໃຈແລ້ວ ຢ້ານວ່າເອື້ອຍແພງລາວອັນນີ້. ໂດຍ. ໂດຍ ເອົາ ທາງມາຍາເອງກໍຕ້ອງຂໍຂອບຄຸນ ຂອບຄຸນ ຂອບມຸກຂອບໃຈທາງພໍ່ລັດຫຼາຍໆເດີເນາະ ທີ່ໃຫ້ເງິນຄ່ານ້ຳມັນທາງລູກເນາະ. ຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ມີເດີພໍ່ເດີ ສຸຂະພາບຮ່າງກາຍແຂງແຮງເນາະ ເປັນເຫື່ອລອງໄສ້ ຂໍໃຫ້ຕະຫຼອດປອດໄພຂອງຄອບຄົວຂອງພໍ່ເນາະ ຢູ່ດີມີແຮງ. ບໍ່ມີຫຍັງຫຼາຍ ລູກກໍມີແຕ່ຂອບຄຸນ ຂອບຄຸນ FC ເບິດສູ່ຜູ້ສູ່ຄົນ ຝາກຄອຍຕິດຕາມຜົນງານຊຸມເຮົາຕໍ່ໄປເດີພີ່ນ້ອງເດີເນາະ. ຂອບໃຈທາງບ່າວຕ້າຫຼາຍໆເດີເນາະ. ໂອ້. ສູ້ໆ ເຮງໆ ປັງໆ ເນາະ. ໂດຍ ທາງພໍ່ເພິ່ນກໍຂໍໃຫ້ເຮງໆຕະຫຼອດເດີເນາະ ເພາະວ່າເພິ່ນວ່າເພິ່ນຖືກເລກວ່າຊັ້ນ ຖືກບໍ່ຫຼາຍລູກເອີຍ ພໍໄດ້ໃສ່ນ້ຳເມືອກນ້ຳມັນ ພໍໄດ້ແບ່ງປັນກັນຄົນລະ ນ້ອຍໆ ເພິ່ນວ່າ ພີ່. ສຸດຍອດແລ້ວເນາະ. ໂດຍ ຂອບໃຈພໍ່ຫຼາຍໆ. ໂດຍໆ ມີແຕ່ໄດ້ຊິພາສາວແພງເຂົ້າ. ໂດຍ ໂດຍ ຂອບໃຈ ຂອບໃຈ ເນາະ. ໄປຢືນຂ້າງໆ ໄອ້ຕ້າໄປ. ໂອ້ ໄປເລີຍ ເລີຍ. ວ້າວ ຂະໜົມ. ໂອເຄ ເອົາ ນີ້ຈັບ ນ້ອຍ ມາຢືນນີ້. ໃຊ້ບໍ່ໃຫ້ເຮົາບໍ່? ມາອີກແລ້ວ ພໍ່ຊ່າງ. ຍັງບໍ່ໄດ້ໃຫ້ຊ້ຳ. ພໍ່ຊ່າງ ມາອີກ. ເຮົາຊິໃຫ້ເຈົ້າຊັ້ນນະ. ເອົາ ມາໂຮມນີ້ໄດ້. ເອີຍ ມາໂຮມໜ້ອຍມາ. ມາໂຮມນີ້ເຈົ້າເອີຍ. ບໍ່ຊ່າງແລ້ວບາດນີ້. ນີ້ຄຸຍເຮົາກັນ. ພໍ່ຊ່າງ. ໃຜນະ? ແມ່ຮ້າງບໍ່ນີ້? ໃຜເອົາມາຝາກ? ເອົາມາຝາກບໍ່ ຫຼືມາຂາຍ? ຖ້ານະບ່າວກ່ອນແປັບໜຶ່ງ. ມາ ມານັ່ງນ້ອຍ ນັ່ງ ນັ່ງ ນັ່ງ. ເບິ່ງ ມັນຊິເປັນຂອງໃຜ? ນາງນ້ອຍ ຫຼື ບ່າວຕ້າ ພີ່ນ້ອງເອີຍ. ເອີຍ ນ້ອຍ ຕົວວ່າຊິເປັນຂອງໃຜຕົວ? ບ່າວຕ້າແນ່ນອນມື້ນີ້. ໃຜຢູ່ຊັ້ນ ຕົວໃດລໍຄິດແນ່ເນາະ. ແມ່ນ ສົມມຸດວ່າເປັນຂອງເຈົ້າກໍອ້າຍຂໍເດີ ຈັກ ໄດ້ ຈັກໜ້ອຍເດີ ຈະໄດ້ເປັນຂອງເຈົ້າຢູ່ດີ. ລອງເບິ່ງຊັ້ນນະ. ໃຜຢູ່ຊັ້ນ. ເອົາເລີຍ. ມັນສຸດແລ້ວນ້ອງຕົວນັ້ນ. ຍັງ ຮຶບ ມາພີ່ນ້ອງເອີຍ. ເອົາ ຊິເປັນຂອງໃຜພີ່ນ້ອງເອີຍ ເດົາເບິ່ງດູ. ເຢ້. ແລະ ຂອງໃຜກໍດີໃຈນຳເດີ. ເອີຍ. ໄດ້ກໍດີ ເອົາ ເອີຍ. ກະພໍ່ເພິ່ນກໍບໍ່ຮູ້ວ່າເງິນຫຍັງດອກທາງເຮົານະ. ກະເພິ່ນມີແຕ່ບອກມອບໃຫ້ທາງນ້ອງນ້ອຍວ່າຊັ້ນນະ. ມອບໃຫ້ທາງນ້ອງນ້ອຍ ພໍໄດ້ ໂອ້ຍ ຊື້ ດີໃຈເດ້. ເຢ້. ເນາະ ມອບໃຫ້ນ້ອງນ້ອຍ ມອບໃຫ້ບ່າວຕ້າ ເອົາ ໃຫ້ບ່າວຕ້າເຕີມນ້ຳມຸກນ້ຳມັນ ພໍ່ເພິ່ນວ່າ. ເອົາແມ່ບ່າວຕ້າ. ເຈົ້າ ໂອ້ ຢ່າເຂົ້າໃຈຜິດເດີພີ່ນ້ອງເອີຍເນາະ. ບ່າວນິວວ່າ ມອບໃຫ້ນ້ອງນ້ອຍ ໃຫ້ມອບໃຫ້ບ່າວຕ້າ. ເອົາຊັ້ນເນາະ. ອັນນີ້ກະບ່າວນິວໃຫ້ເຕີມນ້ຳມັນ. ໂດຍ ໂອ້ ພໍດີທາງພໍ່ ພໍ່ລັດ ພໍ່ລັດ. ອໍ ໂດຍ ໂດຍ ໂດຍ. ເໝືອນເພິ່ນຖືກເລກຫາໄປຈັກ ບ່າວຕ້າເອີຍ. ຈັ່ງວ່າ ເພິ່ນຢາກໃຫ້ມາເຊີໄພເຈົ້າໄປຈັກເນາະ. ບ່າວຕ້າກໍບໍ່ໄດ້ຮູ້ໃດ. ມີແຕ່ວ່າພໍ່ເພິ່ນນະຝາກເງິນມາທາງບ່າວຕ້າ 500 ພີ່ນ້ອງເນາະ. ໂດຍ ແຕ່ວ່າພໍ່ລັດນັ້ນລະກະເພິ່ນວ່າເອົາໃຫ້ບ່າວຍາວເດີເນາະ. ເພິ່ນກໍບອກເທົ່ານັ້ນແຫຼະ. ໂດຍ ເປັນຄ່ານ້ຳເມືອກນ້ຳມັນວ່າຊັ້ນ. ໂດຍ. ເອົາ ຈັ່ງຊັ້ນກໍມີແຕ່ຂໍຂອບມຸກຂອບໃຈເນາະ ຂອບບຸນຂອບຄຸນທາງພໍ່ລັດເພິ່ນຫຼາຍໆເດີເນາະ ທີ່ໃຫ້ເງິນເຮງ ຖ້າວ່າຖືກເລກກໍໄດ້ ກໍຂໍໃຫ້ພໍ່ຖືກລາງວັນໃຫຍ່ໆ ບາດນີ້ເນາະ ຖືກເລກຫົກໂຕ ຖືກລາງວັນທີໜຶ່ງ. ໂດຍ ຂໍໃຫ້ເຮງເລື້ອຍໆເນາະ. ຂໍຂອບມຸກຂອບໃຈ ຂອບບຸນຂອບຄຸນຫຼາຍໆ ຂໍໃຫ້ຢູ່ດີມີແຮງ ລ່ຳລວຍເງິນທອງເດີເນາະ ຄຸນພະຄຸນເຈົ້າຄຸ້ມຄອງ ເດີນທາງໄປມາທາງໃດກໍຂໍໃຫ້ຕະຫຼອດປອດໄພ ບໍ່ໃຫ້ຂ້ອງບໍ່ໃຫ້ຄາເນາະ ມານສັດຕູບໍ່ໃຫ້ມາບຽດມາບຽນ. ບາດນີ້ຂໍໃຫ້ພົບເຈີຄົນດີ ມີແຕ່ສິ່ງດີໆຫຼັ່ງໄຫຼເຂົ້າມາໃນຊີວິດເນາະ. ແລ້ວກໍຂອບໃຈນ້ອງນິວນຳ ໂດຍ ທີ່ເປັນສະພານບຸນໃຫ້ທາງພໍ່ເພິ່ນເນາະ. ຢູ່ດີມີແຮງເດີ ສາເດີພໍ່ເດີເນາະ. ສາທຸ. ທາງນ້ອງນ້ອຍກໍໄດ້ແລ້ວ 500 ບາດ ມື້ທີ່ເຮົາໄປຫຼິ້ນບຸນນັ້ນແຫຼະ. 500 ບາດກໍຈາກພໍ່ເພິ່ນນີ້ແຫຼະ. ຫັ້ນເດ້ ສະແດງວ່າໄດ້ຢູ່ຊັ້ນ ບໍ່ປັນໄດ້ຊັ້ນ. ບໍ່ປັນແລ້ວ. ຢາກໄດ້ຢູ່ບໍ່ຊັ້ນ? ເອົາຊະ ແມ່ນເຕີມນ້ຳມັນ. ເອີ ຢ່າ ເອົາປາຍມັນນະ. ມື້ນີ້ຂີ່ລົດໃຫຍ່ມາກະ ປາຍມັນ ເອົາໄປຊື້ບັດເອົາ. ໃຫ້ລີບໍ່? ເອົາໃຫ້ລີແລ້ວ. ໂອ້ ໂຕນີ້ຂອງບໍ່ຕ້າໂຕນີ້ເນາະ. ແມ່ນເຕີມນ້ຳມັນ. ເອົາໄວ້ເຕີມນ້ຳມັນ ລົດໃຫຍ່ມາເນາະ. ໄດ້ ຂໍຖ່າຍຮູບແດ່ບ່າວຕ້າ. ເອົາ ບາດໜຶ່ງເນາະ. ນ້ອງນ້ອຍ ໂອເຄ ຍິ້ມງາມໆ ໂອເຄ. ເຊີໄພຣສ໌ບ່າວຕ້າເລັກໆນ້ອຍໆ ພີ່ນ້ອງເອີຍເນາະ ກໍບໍ່ມີຫຍັງຫຼາຍ. ໃຊ້ອັນນີ້ບໍ່ ແມ່ຮ້າງລວຍເບີ? ມາຝາກໃຫ້ພໍ່ຊ່າງເດ້. ມາຝາກຫຍັງໃຫ້ພໍ່ຊ່າງອີກແຫຼະ? ຜັກດອກແຄ. ຜັກຫວານກັບດອກແຄມາຝາກພໍ່ຊ່າງ. ໂດຍ ມາຝາກຫຼືມາຂາຍ? ມາຂາຍກໍແມ່ນ ມາຝາກກໍແມ່ນ. ເອົາເງິນໃຫ້ກໍເອົາ. ໂອ້ ມາຝາກແຕ່ພໍ່ຊ່າງນະ. ໂດຍ ສອງລົບແລ້ວມື້ນີ້. ມາຝາກສອງລົບແຫຼະ. ຊິເອົາກຳໄລມາແຕ່ໃສບາດນີ້ ມາຝາກໃຫ້ແຕ່ພໍ່ຊ່າງ. ຝາກມາທຸກຄົນນີ້ແຫຼະ ຄົນໃດຊິ ຄວາມໃຈດີເມດຕາເນາະ. ຄັກແລ້ວ ຖ້າໄດ້ກິນຢູ່ກິນແລງເນາະ. ໂດຍ ໄປເບິ່ງນຳກັນ ໄປ ເພິ່ນເອົາຫຍັງມາຝາກ. ໂດຍ ໄປ ໄປ. ໄມ່ ຈັ່ງບໍ່ ໂອເຄ. ໃສ ເອົາຫຍັງມາຝາກອີກແລ້ວ? ໝາກມ່ວງ. ໝາກມ່ວງ ແລ້ວກໍຜັກດອກແຄ ຜັກຫວານ. ມາຝາກໃຜ? ຝາກໝົດທຸກຄົນນີ້ແຫຼະ. ຝາກໝົດທຸກຄົນ. ໂດຍ ອັນນີ້ລູກສາວເຈົ້າບໍ່? ໂດຍ. ອໍ ລູກສາວ. ເຮົາຮູ້ຢູ່ເຈົ້າມີນ້ຳໃຈເດີ. ໂດຍ ແຕ່ວ່າເຮົາບໍ່ຢາກໃຫ້ເຈົ້າມາຝາກດຸປານໃດ. ໂດຍ ໂດຍ. ເພາະວ່າເພື່ອຊິຫາໄດ້ນີ້ກໍມີແຕ່ມາຝາກ ມາຝາກ. ມື້ນີ້ຈັກລົບແລ້ວພໍ່ຊ່າງ? ວ່າໄດ້ລົບໜຶ່ງ. ບໍ່ເປັນຫຍັງດອກ. ແຊບ ເຮົາກິນແລ້ວເວັນນີ້ແຊບ ແຊບ ດອກແຄນະ. ບໍ່ຝາກດຸກໍຢ່າໄປຂາຍ. ຄັນຂາຍ ຂາຍຖົງເທົ່າໃດ? ຖົງ 10 ພັນ. ຂາຍຖົງ 10 ພັນນັ້ນ ມາຝາກສອງຖົງກໍ 20 ພັນແຫຼະ. ນາງນ້ອຍ ເອົາຂະໜົມໃຫ້ອີນາງແດ່ ຂະໜົມບາບີ້ເອົາໃຫ້ນະ. ເອົາກິນນຳກັນ ເຮົາໃຫຍ່ແລ້ວ. ແບ່ງໆກັນ. ນ້ອງລາວເປັນຕາແພງໄດ໋ພີ່ນ້ອງເນາະ. ມີນ້ຳໃຈ ມີນ້ຳໃຈ. ຮູ້ຈັກຫາເງິນຫາຄຳ ພີ່ນ້ອງເອີຍເນາະ. ຂາຍຖົງລະ 10 ພັນ. ໂດຍ. ມີຈັກຖົງ? ຕ່າງຝາກ ຕ່າງຊື້ ຕ່າງຂາຍ ພີ່ນ້ອງເນາະ. ຫົກຖົງ ເຈັດຖົງ ເທິງໝາກມ່ວງ. ກໍເອົາລະ. ໝາກມ່ວງກໍເອົາມາໃໝ່ບໍ່ນະ? ໂດຍ. ໂອ້ ນ້ອງນ້ອຍເດ້. ເຮືອນຢູ່ໃສ? ເຮືອນຊານຢູ່ໃສ? ເຮືອນຂ້ອຍຢູ່ບ້ານ ຢູ່ນຳເອື້ອຍນຳນ້ອງ ແລ້ວບໍ່ຖືກກັນ. ບໍ່? ມາຂໍຢູ່ເຮືອນນຳພໍ່ນ້າ. ດຽວກັນ ຖຽງກັນນະ. ໂດຍ ເວົ້າອີ່ຫຍັງກໍເອື້ອຍນ້ອງມີແຕ່ຈັບພ້າຍຈັບມີດໃສ່ ແລ້ວກໍເລີຍອອກມາເພິ່ງພໍ່ນ້າຢູ່. ຂໍຢູ່ນຳເພິ່ນ. ໂດຍ ແລ້ວບັດນີ້ຫາ ສະແດງວ່າ ລຶ້ງເຄີຍກັບພໍ່ຊ່າງບໍ່? ໄດ້ເຮັງນຳພໍ່ເພິ່ນດີເນາະ. ລຶ້ງກໍຄືບໍ່ລຶ້ງຫັ້ນແຫຼະ ຂ້ອຍກໍຫາກໍຮູ້ເພິ່ນນີ້. ເຫັນຢູ່ໃສ ຮູ້ຢູ່ໃສ? ເພິ່ນໄປຫຼິ້ນແຖວບ້ານຫັ້ນແຫຼະ. ແຕ່ວ່ານີ້ເຈົ້າຢາກມາຝາກພໍ່ຊ່າງບໍ່? ໂດຍ ຝາກພໍ່ຊ່າງແລ້ວ ແລ້ວກໍຝາກໝົດທຸກຄົນ. ໂດຍ ຝາກພໍ່ຊ່າງ ມາຮັບເອົາມາ. ເພິ່ນມາຝາກສອງຖົງເພິ່ນວ່າ. ມາຮັບເອົາ. ດີແຮງ. ຄວາມໝາຍເພິ່ນຫັ້ນ ພໍ່ຊ່າງນະໄປແວ່ເພິ່ນ ເພິ່ນຂໍຄວາມຊ່ວຍເຫຼືອ. ໂອ້ ຂ້ອຍກໍເລີຍວ່າ ຄັນວ່າມີຫຍັງຂ້ອຍຊິເວົ້າສູ່ເພິ່ນຟັງດອກຫັ້ນນະ. ໂດຍ ແຕ່ວ່າຂໍເຂົ້າໃນບ້ານປະມານ 4-5 ມື້ພຸ້ນແຫຼະ. ເອົາ ເຫຼືອສີ່ຖົງເນາະບັດນີ້ເນາະ. ໂດຍ ມາ ດຽວເຮົາຊິຊື້ຊ່ອຍໝົດນັ້ນ. 40 ພັນ ສີ່ຖົງ. ຖົງເທົ່າໃດກໍນີ້ນະລູກ? ຖົງເທົ່າໃດ? ບໍ່ພໍ ຖົງ 10. ໂອ້ ເຮັດໄດ້ຊິໄດ້ເງິນໃຫ້ເຈົ້າສະບາຍ. ຂອງມັກຊ່ຳໄດ໋. ໂອ້ ໂອ້ ຂ້ອຍຊິຊຸດໜຶ່ງເດ້. ເພິ່ນມາຝາກແຕ່ເຊົ້າພຸ້ນ ບ່າວໄຊໄດ້ຕົວນັ້ນ ເພິ່ນຮັບພາລະ. ເພິ່ນຝາກບ່າວພັດໄຊ. ແມ່ນ ບ່າວພັດໄຊຢູ່. ບ່າວນິວຄືບໍ່ຝາກແດ່? ບ່າວນິວຄືໄດ້ຊື້ເອົາ. ຊ່າງຍາວກິນກ່ອນ ກ່ອນ ສາ ຫາແນວມາຝາກເດີບ່າວນິວ. ເວົ້າໄດ້ແມ? ໃຈເດີ ຝາກຕ້ອນ. ອ່ະ ນາບ່າວຊື້ຊ່ອຍເດີນີ້ເດີ. ແລະອັນນັ້ນນີ້ ເບິ່ງ ຈັບເອົາຖົງໜຶ່ງ. ໂອ້ ເຮຍ ຕົວນີ້ແຫຼະ ມາ ອັນໜຶ່ງ ຕົວນີ້ແຫຼະ ເຮົາໃຫ້ເຈົ້າເມືອກິນເດີ ເມືອກິນແລງກັບລູກກັບຫຼານເດີ. ໂດຍ ເອົາເມືອກິນຕົວນີ້ ຕົວນີ້ເຮົາຊິເອົາໄປ ຈັ່ງໃດກໍຈັ່ງວ່າກັນເນາະພີ່ນ້ອງເນາະ. ອ່ະ ໄປ ໂດຍ ຂອງມາຝາກ ໃຫ້ລ່ຳໃຫ້ລວຍ ຫາເງິນຫາຄຳ ໂດຍ ໄດ້ ແມ່ຮ້າງ ລູກຕິດສອງຄົນ ໂດຍ ພໍ່ມັນໄປໃສ? ພໍ່ມັນປະ ພໍ່ມັນປະ ໂດຍ ເປັນຫຍັງເຂົາຄືປະ? ບໍ່ຮູ້ເລີຍ ຂ້ອຍກໍໄປຕັດອ້ອຍຕັດອີ່ຫຍັງນີ້ແຫຼະກັບເພິ່ນ ໄປແລ້ວກໍແບບວ່າບໍ່ມີເງິນມີຄຳມີຫຍັງແລ້ວ ເພິ່ນຂົ່ມເຫງຂ້ອຍເນາະ ເພິ່ນກໍເອົາເງິນໄປຊື້ແນວສິ່ງທີ່ບໍ່ດີວ່າຊັ້ນເຖາະ. ສິ່ງບໍ່ດີນີ້ອີ່ຫຍັງ? ຂ້ອຍກໍບໍ່ຮູ້ແຫຼະ. ເວົ້າງ່າຍກໍໃນບ້ານເມືອງເຮົານີ້ບໍ່ ເພິ່ນຫຼິ້ນເພິ່ນຕິດນະບໍ່? ແມ່ນ. ຢູ່ບ້ານເຮົານີ້ແຫຼະ ເພິ່ນຂ້າເພິ່ນຕີ ແບບເຮົາຫາເງິນຫາຄຳມາໄດ້ເທົ່າໃດກໍ ໝົດ ເອົາໃຫ້ເພິ່ນໝົດ ເພິ່ນເຮັດໝົດ. ໂອ້ ແມ່ນ. ແລ້ວບັດນີ້ມາຢູ່ກັບພໍ່ນ້າ ພໍ່ນ້ານີ້ຄືບໍ່ແມ່ນວ່າພໍ່ແທ້ໆ ມາໃຊ້ເຮືອນເພິ່ນຢູ່. ໂດຍ. ອີນາງອາຍຸຈັກປີ? ບອກເພິ່ນ 9 ປີ. ໂດຍ. 9 ບວກ 9 ຈັກປີ? ເກົ້າ. 9 ບວກ 9 9 ບວກ 9 ເພິ່ນວ່າເປັນເທົ່າໃດ? ບອກເພິ່ນ. ຍັງບໍ່ມີຄວາມຮູ້ພໍເທົ່າໃດ. ບໍ່ໄດ້ເຂົ້າຮຽນບໍ່? ໂອ້. ນັບ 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 ນັບ. ຈັ່ງວ່າກັນໄປ. ໂດຍ ໂດຍ. ຄັນມີໂອກາດມີເວລາຈັ່ງຊິເຂົ້າໄປຫາເດີ. ໂດຍ. ໂອເຄ ໄປ. ຢູ່ທາງດຳນີ້ແຫຼະ ຢູ່ເຮືອນອາໄສພໍ່ຢູ່ທາງດຳ. ໂດຍ ໂດຍ ຂອບມົກຂອບຫໍຫຼາຍໆ. ຄືເລີຍ ຄັກແລ້ວ ຄັກແລ້ວ. ຮູ້ຈັກແຕ່ບ່າວພັດໄຊເນາະ ບ່າວນິວລະໄດ້ຊື້ເອົາ ບ່າວພັດໄຊເອີຍ. ມາກ່ອນແລ້ວ. ນີ້ ຊື້ຫຍັງ? ບ່າວນິວລະໄດ້ຊື້ເອົາຫວາ? ບ່າວພັດໄຊບໍ່ໄດ້ຊື້ບໍ່? ເອົາ ບ່າວພັດໄຊລາວມາຝາກເຊົ້ານີ້ລາວຫວາ? ລາວມາຝາກແຕ່ກໍເອົາເງິນໃຫ້. ຂ້ອຍບໍ່ທັນໄດ້ເວົ້າ. ບໍ່ໄດ້ມາ. ບໍ່ຍາວ ບໍ່ຍາວ ບໍ່ຍາວບໍ່? ບໍ່ຍາວມາ. ຄົນຫຼໍ່ວ່າ. ເອົ້າ ສະບາຍດີ ສະບາຍດີ. ມາອີກແລ້ວ. ເອົາໝາກມ່ວງມາຝາກບ່າວຍາວ. ລາວມີໝາກມ່ວງມາຝາກບ່າວຍາວ. ບໍ່ໄຫວແລ້ວ ເມຍຂ້ອຍຂີ້ແຕກມື້ນີ້ ບໍ່ໄຫວ. ບ່າວຍາວກິນແຊບ ເລີຍເອົາມາຝາກ ຝາກພີ່ກໍມື້ນີ້. ຂອບໃຈ ຂອບໃຈ. ບໍ່ໄຫວແລ້ວມື້ນີ້ ເມຍຂ້ອຍຂີ້ແຕກ ເກືອບຂີ້ສົ່ງ. ໄປຖ່າຍຢູ່ໃສເອື້ອຍ? ປ່າບໍ່? ບໍ່ ເຮືອນເຂົາເຜົາເຂົ້າ. ຈິ້ງເປັນຈິ້ງເລີຍ. ຮ້ານຄ້ານະບໍ່? ໄປໆ ພີ່ນ້ອງເອີຍ ຈັ່ງວ່າກັນເດີ. ສຳລັບຄລິບນີ້ຢູ່ດີມີແຮງ ພີ່ນ້ອງເອີຍ ພົບພໍ້ກັນໃໝ່ໃນມື້ໜ້າເນາະ ພີ່ນ້ອງເນາະ. ໂດຍໆ ສະບາຍດີ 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 ພີ່ນ້ອງ. ເອົານະ ສະບາຍດີ ສະບາຍດີ. ພໍ່ຊ່າງຫຼວງ ເອົາມືກິນແດ່. ພໍ່ຊ່າງໄດ້ສອງຖົງ ເຈົ້າກໍເອົາສອງຖົງ. ດຽວຊິເອົາດອກແຄເມືອເຮົາ. ເອີຍ ລູກສາວເມືອກ່ອນເດີ. ໂດຍ ໂດຍ ໂດຍ.